ບ້ານໃດເປັນຄືບ້ານຂ້ອຍແດ່ ເວລາທີ່ມີຄົນຕາຍຢູ່ນອກບ້ານນີ້ ຊິບໍ່ສາມາດເອົາສົບຂອງຜູ້ຕາຍນະ ມາບຳເພັນບຸນ ມາບຳເພັນກຸສົນຢູ່ໃນເຮືອນຂອງຜູ້ຕາຍໄດ້ ຫຼືເວົ້າງ່າຍໆ ຄືບໍ່ສາມາດທີ່ຈະເອົາສົບຂອງຜູ້ຕາຍນະເຂົ້າມາໃນບ້ານໄດ້. ຜູ້ເຖົ້າຜູ້ແກ່ເພິ່ນວ່າຄະລຳ. ບໍ່ວ່າຊິເປັນຕາຍຍ້ອນອຸບັດຕິເຫດກໍຕາມ ຫຼືວ່າຕາຍຢູ່ໃນໂຮງໝໍກໍຕາມ ທີ່ບໍ່ສາມາດເອົາສົບນັ້ນນະເຂົ້າບ້ານໄດ້. ຂ້ອຍຄິດວ່າເລື່ອງນີ້ນີ້ ຜູ້ເຖົ້າຜູ້ແກ່ເພິ່ນພາເຮັດບໍ່ຖືກເນາະທຸກຄົນເນາະ. ເພາະວ່າກ່ອນຄົນເຮົາຊິຕາຍນີ້ ເອົາ ຍົກຕົວຢ່າງວ່າຕາຍຍ້ອນເຈັບ ຍ້ອນປ່ວຍ ຍ້ອນເຖົ້າຊະ ຊິຍົກເວັ້ນກໍລະນີທີ່ວ່າຕາຍຍ້ອນອຸບັດຕິເຫດ. ກ່ອນຄົນເຮົາຊິຕາຍຍ້ອນເຈັບ ຍ້ອນປ່ວຍ ຍ້ອນເຖົ້ານີ້ ຜູ້ເປັນລູກ ຜູ້ເປັນຫຼານ ຜູ້ເປັນຍາດຕິພີ່ນ້ອງກໍຕ້ອງພາໄປໂຮງໝໍແມ່ນບໍ່ທຸກຄົນ? ໂດຍສະເພາະຄົນທີ່ລ່ຳ ຄົນທີ່ລວຍ ຄົນທີ່ມີເງິນມີຄຳນະ ເຂົາກໍຍ່ອມສະແດງອອກເຖິງຄວາມກະຕັນຍູກະຕະເວທີ ຢາກພາພໍ່ພາແມ່ ພາລຸງປ້ານ້າອາຂອງເຂົາຜູ້ເຈັບຜູ້ປ່ວຍນະ ໄປຮັກສາຢູ່ໂຮງໝໍ. ແຕ່ວ່າບາງກໍລະນີທີ່ເພິ່ນເຈັບເພິ່ນປ່ວຍແຮງ ເພິ່ນເຖົ້າແຮງ ທີ່ຮັກສາຢູ່ໂຮງໝໍບໍ່ໄດ້ ໄດ້ເສຍຊີວິດ ຫຼືວ່າໄດ້ຕາຍຢູ່ໃນໂຮງໝໍຫັ້ນ ໃຈຂາດຢູ່ໃນໂຮງໝໍນະ ບາດແລ້ວເອົາກັບມາບ້ານນະ ສົບນັ້ນນະບໍ່ໃຫ້ເອົາເຂົ້າບ້ານເດ້. ຖ້າແມ່ນເອົາເຂົ້ານະຄະລຳ ເວົ້າສັ້ນໆກໍຄືຄະລຳ. ແຕ່ວ່າເບື້ອງເລິກເບື້ອງຫຼັງ ເບື້ອງຄວາມເຊື່ອມັນນີ້ ເຮົາກໍບໍ່ໄດ້ຖາມຜູ້ຫຼັກຜູ້ໃຫຍ່ລົງເລິກປານໃດ ມີແຕ່ເພິ່ນພາເຮັດ ເພິ່ນພາກະທຳແນວນັ້ນກໍເຮັດຕາມໄປແນວນັ້ນ ກໍຄືຄະລຳ. ແຕ່ວ່າໃນຄວາມຮູ້ສຶກຂອງລູກຂອງຫຼານ ໃນຄວາມຮູ້ສຶກຂອງຂ້ອຍ ຄົນລຸ້ນໃໝ່ນີ້ນະ ຂ້ອຍຄິດວ່າເລື່ອງນີ້ນີ້ເພິ່ນພາເຮັດບໍ່ຖືກເນາະທຸກຄົນເນາະ. ເພາະວ່າສົມມຸດວ່າຜູ້ເປັນພໍ່ຜູ້ເປັນແມ່ເຮົານີ້ ຜູ້ທີ່ເຮົາເຄົາລົບນັບຖືນີ້ ໄດ້ເສຍຊີວິດຢູ່ໃນໂຮງໝໍ ເຮົາຊ່ອຍເພິ່ນສຸດຄວາມສາມາດແລ້ວນະ ພາໄປຫາໝໍແລ້ວ ຍັງບໍ່ດີ ເຮັດໃຫ້ໃຈເພິ່ນຂາດຢູ່ໂຮງໝໍ. ເຮົາກໍຢາກເອົາມາບ້ານ ມາບ້ານແລ້ວກໍຢາກໃຫ້ມາຢູ່ເຮືອນຢູ່ຊານ ມາຄົບມາງັນຕາມປະເພນີແມ່ນບໍ່ທຸກຄົນ? ໃຫ້ຍາດຕິພີ່ນ້ອງຜູ້ຢູ່ໃກ້ຢູ່ໄກມາຕຸ້ມມາໂຮມກັນ. ແຕ່ວ່າຢູ່ບ້ານຂ້ອຍນະເຮັດບໍ່ໄດ້ ຄັນແມ່ນຕາຍຢູ່ນອກບ້ານ ເພິ່ນວ່າຄະລຳ. ແຕ່ວ່າດຽວນີ້ນີ້ ເພິ່ນກໍມີການພັດທະນາຂຶ້ນ ເພາະວ່າມີວັດປ່າເດ້. ໃນກໍລະນີທີ່ຄົນຕາຍຢູ່ນອກບ້ານ ຕາຍຈາກໂຮງໝໍ ຫຼືວ່າຕາຍຍ້ອນອຸບັດຕິເຫດຫຍັງຕ່າງໆນານາ ເພິ່ນຊິເອົາມາຕັ້ງສົບຢູ່ໃນວັດປ່າ ຈະເຮັດສຸກສາລາຢູ່ໃນວັດປ່າ ແລ້ວກໍໄປຄົບງັນກັນຢູ່ໃນຫັ້ນ. ແຕ່ວ່າກ່ອນໜ້ານັ້ນນີ້ ໃນສະໄໝປູ່ຍ່າຕາຍາຍນີ້ ແຮ່ງທຸກຍາກລຳບາກກວ່າຫັ້ນ ມັນບໍ່ມີວັດປ່າເດ້ ມັນມີແຕ່ປ່າຊ້າ ຊິເອົາເຂົ້າບ້ານກໍບໍ່ໄດ້ ຄະລຳ. ກໍໄດ້ມາຕັ້ງສົບລໍຖ້າຍາດຕິພີ່ນ້ອງຢູ່ຕີນບ້ານພຸ້ນແຫຼະ ໃຫ້ຍາດຕິພີ່ນ້ອງມາຄົບ ແລ້ວກໍພາກັນເອົາໄປທຳພິທີທາງສາສະໜາ ກໍຄືບ້ານຂ້ອຍກໍຄືຖືສາສະໜາພຸດນີ້ແຫຼະ. ແຕ່ວ່າຕາມທີ່ຂ້ອຍໄປສຶກສາໃນສັງຄົມໂຊຊຽວ ຫຼືວ່າໃນໂລກອອນລາຍ ກໍມີຫຼາຍໝູ່ບ້ານເດ້ ໂດຍສະເພາະທາງຝັ່ງລາວເຮົານີ້ ໂດຍສະເພາະຊົນເຜົ່າລາວລຸ່ມ ຫຼືວ່າຊົນເຜົ່າຜູ້ໄທ ຊົນເຜົ່າໄທດຳ ຫຼາຍໝູ່ບ້ານທີ່ວ່າເຊື່ອຖືກັນແບບນີ້ແຫຼະທຸກຄົນ. ບ້ານທຸກຄົນເຊື່ອກັນຢູ່ບໍ່? ຫຼາຍໝູ່ບ້ານຢູ່. ກໍລະນີທີໜຶ່ງນີ້ ເຂົາຊິເຊື່ອກັນ ເຊື່ອເລື່ອງຜີເລື່ອງສາງ. ເຂົາເຊື່ອວ່າ ແບບວ່າ ຢ່າງເຊັ່ນວ່າຄົນຕາຍເຫາະຕາຍໂຫງນີ້ ເຂົາຊິເຊື່ອວ່າແບບວ່າວິນຍານຂອງຜູ້ຕາຍຍັງບໍ່ຮູ້ຮອດວ່າເຈົ້າຂອງຕາຍຊ້ຳຫັ້ນນະ ກໍເຮັດໃຫ້ວິນຍານຂອງເຂົານັ້ນມາປົນປ່ຽນ ມາອາຄາດຢູ່ໃນບ້ານໃນເຮືອນ ເຂົາກໍເລີຍບໍ່ຢາກໃຫ້ຖື ບໍ່ຢາກໃຫ້ເອົາເຂົ້າມາເຮືອນ. ແລ້ວກໍປະການທີສອງ ກໍເຂົາເຊື່ອເລື່ອງຜີ ບາງໝູ່ບ້ານບາງທ້ອງຖິ່ນເຊື່ອເລື່ອງຜີ ແຕ່ລະບ້ານແຕ່ລະເຮືອນນີ້ມັນຊິມີຜີປູ່ຜີຍ່າຄອຍຮັກສົມຮັກສາຢູ່ໃນບ້ານນັ້ນໆນະ. ຖ້າແມ່ນເອົາຜີທີ່ຕາຍຈາກນອກຖິ່ນ ຕາຍໂຫງຕາຍຫຍັງເຂົ້າມາບ້ານມາເຮືອນ ມັນຊິຄະລຳ ມັນຊິບໍ່ດີ ມັນຊິແພ້ຜູ້ທີ່ລູກຫຼານຜູ້ທີ່ຢູ່ບ້ານຢູ່ເຮືອນຫັ້ນ. ອັນນີ້ຕາມຄວາມເຊື່ອ. ແຕ່ວ່າປັດຈຸບັນນີ້ຂ້ອຍກໍບໍ່ຮູ້ຄືກັນວ່າມັນມີກົດໝາຍຮອງຮັບບໍ່ແບບນີ້ຫັ້ນນະ. ເພາະວ່າທຸກຢ່າງນີ້ ດຽວນີ້ມັນ ປະເທດລາວເຮົາກໍພັດທະນາ ປະເທດລາວເຮົາມັນກໍຈະເລີນຮຸ່ງເຮືອງຂຶ້ນເນາະ ທຸກຢ່າງມັນກໍຢູ່ໃຕ້ກົດໝາຍຂອງລັດຖະທຳມະນູນລາວນະທຸກຄົນ. ແຕ່ວ່າຂ້ອຍກໍບໍ່ຮູ້ວ່າເລື່ອງນີ້ນີ້ ທາງກົດໝາຍຮອງຮັບບໍ່. ສົມມຸດວ່າມີຜູ້ໃດຜູ້ໜຶ່ງນີ້ ຢາກສະແດງອອກເຖິງຄວາມກະຕັນຍູກະຕະເວທີ ແບບຢາກເອົາພໍ່ແມ່ຂອງເຮົາທີ່ເສຍຊີວິດແລ້ວເອົາມາຄົບມາງັນຢູ່ໃນເຮືອນຊານບ້ານຊ່ອງເຮົານີ້ນະ ແຕ່ວ່າຊາວບ້ານບໍ່ໃຫ້ເອົາມາຄົບມາງັນແບບນີ້ນະ. ສົມມຸດເກີດມີການໂຕ້ຖຽງກັນຂຶ້ນມາແບບນີ້ ມັນມີກົດໝາຍມາຮອງຮັບເຮົາບໍ່ ຫຼືວ່າຈັ່ງໃດເນາະທຸກຄົນເນາະ. ອັນນີ້ແບບສົງໄສ ແລ້ວກໍສິ່ງໜຶ່ງທີ່ຂ້ອຍຢາກໃຫ້ປ່ຽນແປງກໍຄືປະເພນີນີ້ແຫຼະ ຢູ່ໃນບ້ານຂອງຂ້ອຍ. ເພາະວ່າຂ້ອຍຄິດວ່າມັນບໍ່ຖືກອັນນີ້ນະ ມັນຄວນປ່ຽນແປງ ຄວນພັດທະນາໄປໄດ້ແລ້ວນະ. ແຕ່ວ່າດຽວນີ້ບໍ່ຮູ້ວ່າເຂົາປ່ຽນແປງແລ້ວຫຼືຍັງ ເພາະວ່າຂ້ອຍກໍອອກຈາກບ້ານມາ 3-4 ປີແລ້ວ ຄືຊິຍັງຄືເກົ່າແຫຼະເນາະທຸກຄົນ ຄິດວ່ານະ. ໃຜມີຄວາມຮູ້ ຫຼືວ່າມີປະສົບການ ມີຄວາມຄິດເຫັນຈັ່ງໃດ ຄອມເມັນໄດ້ເດີທຸກຄົນເດີ.